ມື່ອເວົ້າເຖິງໂລກຂອງການເງິນ, ວິຊານີ້ຄືທີ່ທຸກຄົນຕ້ອງໄດ້ສຶກສາ. ວິຊາການເງິນທີ່ບໍ່ໄດ້ຮັບການຂັດເກົາກໍຈະເຮັດໃຫ້ເຮົາເປັນທາດຂອງມັນ ແລະ ຕ້ອງເໜັດເໜືອຍໄປຕະຫຼອດຊີວິດ. ແລະ ນີ້ຄືຫ້າຂໍ້ຄວາມຄິດຂອງ Warren Buffett ທີ່ຊ່ວຍໃຫ້ມັ່ງຄັ່ງທາງການເງິນ ທີ່ແອດລວບລວມ ແລະ ເອົາມາຝາກໃນມື້ນີ້. ໄປເບິ່ງນຳກັນເລີຍ. ໜຶ່ງ, ເລີ່ມຕົ້ນໃຫ້ໄວ ແລະ ລົງທຶນຢ່າງສະໝ່ຳສະເໝີ. Warren Buffett ເລີ່ມຊື້ຫຸ້ນຕັ້ງແຕ່ອາຍຸ 11 ປີ. ຂໍ້ຄິດຄື ເວລາແມ່ນເພື່ອນທີ່ດີທີ່ສຸດຂອງຜູ້ລົງທຶນ. ຍິ່ງເລີ່ມໄວ, ເງິນທີ່ເຮົາລົງທຶນຈະສາມາດເຕີບໂຕໄປໂດຍແລ່ງ, ດອກເບ້ຍທົບຕົ້ນ. ສອງ, ລົງທຶນໃນສິ່ງທີ່ເຂົ້າໃຈແທ້ເວລາດີ. ປູ່ Buffett ບໍ່ຊື້ຫຸ້ນທີ່ກຳລັງຮ້ອນ ຫຼື ເປັນກະແສ, ແຕ່ເຂົາເລືອກບໍລິສັດທີ່ເຂົາເຂົ້າໃຈທຸລະກິດຂອງມັນແທ້ໆ. ຂໍ້ຄິດຄື ຢ່າລົງທຶນໃນສິ່ງທີ່ເຂົາບອກວ່າມັນດີ, ແຕ່ຈົ່ງລົງທຶນໃນສິ່ງທີ່ເຈົ້າເຂົ້າໃຈວ່າມັນດີຕ່າງຫາກ. ສາມ, ຄຸ້ມຄອງລາຍຈ່າຍກ່ອນຈະຄິດເພີ່ມລາຍໄດ້. ເຂົາເຄີຍກ່າວໄວ້ວ່າ ຖ້າເຈົ້າຊື້ສິ່ງທີ່ບໍ່ຈຳເປັນ, ເຈົ້າຈະຕ້ອງຂາຍສິ່ງທີ່ຈຳເປັນ. ການປະຢັດ ແລະ ຄວບຄຸມລາຍຈ່າຍແມ່ນຄວາມສຳຄັນເພື່ອໃຫ້ເຫຼືອເງິນໄປລົງທຶນ ແລະ ສ້າງຄວາມໝັ້ນຄົງ. ສີ່, ຢ່າປະຕິບັດຕາມຝູງ. ເຂົາບອກວ່າ ຈົ່ງຢ່າຢູ່ໃນຕະຫຼາດໃຫ້ໃນເວລາທີ່ຄົນອື່ນຕື່ນເຕັ້ນ ແລະ ຈົ່ງກ້າໃນເວລາທີ່ຄົນອື່ນຢ້ານກົວ. ນັ້ນໝາຍເຖິງການຄິດເອງ, ບໍ່ໃຫ້ອາລົມລາກໄປຕາມຕະຫຼາດ. ຫ້າ, ຈົ່ງພັດທະນາຕົນເອງຢ່າງສະໝ່ຳສະເໝີ. Warren Buffett ອ່ານໜັງສືປະມານ 80% ຂອງທຸກມື້. ເຂົາມັກກ່າວເລື່ອງການຮຽນຮູ້ວ່າ ແມ່ນການລົງທຶນທີ່ສຳຄັນທີ່ສຸດ. ການລົງທຶນທີ່ດີທີ່ສຸດແມ່ນການລົງທຶນໃນຕົນເອງ. ນີ້ແມ່ນຫ້າຂໍ້ຄິດທີ່ຄົນປະສົບຜົນສຳເລັດຢ່າງ Warren Buffett ເຈົ້າພໍ່ນັກລົງທຶນ ແລະ ທັງເປັນຜູ້ມັ່ງຄັ່ງລະດັບຕຳນານໄດ້ກ່າວໄວ້. ຫວັງວ່າເຈົ້າໄດ້ຟັງເນື້ອໃນດັ່ງນີ້ແລ້ວ, ເຈົ້າຈະນຳເອົາຂໍ້ດີຕ່າງໆເຫຼົ່ານີ້ມາປະຍຸກໃຊ້. ໄວ້ພົບກັນໃນຄລິບໜ້າ. ມັກການລົງທຶນ, ມັກການພັດທະນາຕົນເອງ. ກົດຕິດຕາມຊ່ອງນີ້ໄວ້ເດີ້.